ສະບາຍດີເນາະ, ຈະມາແນະນຳຕໍ່ກ່ຽວກັບຟັງຊັນເນາະ ຄະແນນເນາະ, ກໍຄືຜູ້ປົກຄອງສາມາດເຂົ້າມາເບິ່ງຄະແນນລູກຂອງຕົວເອງເນາະ ໄດ້ນີ້ເນາະ, ຕິກເບິ່ງເລີຍເນາະ, ຈະເຫັນລາຍລະອຽດຄະແນນຕ່າງໆເນາະ, ແລ້ວກໍຈັດອັນດັບທີ່ໄດ້ເລີຍເນາະ. ເນາະ ກໍແຄ່ເຂົ້າເບິ່ງ ຕົວນີ້ຈະເປັນຄະແນນທີ່ມັນແບບຣຽວທາມເລີຍເນາະ. ຂາດຮຽນເນາະ, ຄືຂາດຮຽນນີ້ ເວລາອາຈານໝາຍຂາດຮຽນແລ້ວ ມັນຈະແຈ້ງເຕືອນເລີຍເດີ, ມັນຈະແຈ້ງເຕືອນຫາຜູ້ປົກຄອງເນາະ ວ່າແມ່ນໃຜຂາດຮຽນເນາະ, ຖືກຕັດຄະແນນເທົ່າໃດ ອີ່ຫຍັງຕ່າງ, ວັນທີຂາດແມ່ນໃດເນາະ. ຂາດຮຽນນີ້ລະຈັ່ງຊິເຮັດວິດີໂອເພີ່ມຕາມຫຼັງເນາະ. ຂໍ້ມູນນັກຮຽນເນາະ ຈະມີສີ່ຄົນເນາະ ຖືວ່າຜູກເນາະ. ສ່ວນວ່າແກ້ໄຂຂໍ້ມູນນັກຮຽນຕ່າງໆນີ້ ມັນຈະໄປເຂົ້າສິດຂອງນັກຮຽນນັ້ນເລີຍເນາະ ຈຶ່ງແກ້ໄຂໄດ້ເນາະ. ເອີ້ນຮັບລູກກໍຈະເຮັດວິດີໂອຕົວໜຶ່ງສະເພາະເນາະ. ສຳລັບໂປຣໄຟລ໌ເນາະ ສາມາດແກ້ໄຂຂໍ້ມູນເນາະ ຂອງຕົວເອງໄດ້ເນາະ, ເບີໂທ ລະຫັດແມ່ນຫຍັງ. ຫຼັງຈາກແກ້ໄຂແລ້ວກໍກົດແກ້ໄຂເນາະ, ສຳເລັດເນາະ. ກໍໄປໜ້າຫຼັກ ປ່ຽນພາສາເນາະ, ຢາກໄດ້ພາສາຫຍັງກໍປ່ຽນເນາະ. ແລ້ວກໍອອກຈາກລະບົບເນາະ. ອອກຈາກລະບົບ. ໂອເຄ ເຈົ້າ ຂໍຈົບສ່ຳນີ້ເນາະ ວິດີໂອນີ້ເນາະ.